ນີ້ ອັນນີ້ໄກ່ນ້ອຍ ໄກ່ຕໍ່ນ້ອຍພີ່ນ້ອງ. ອັນນີ້ປະມານ 3 ເດືອນ ສາຍໝານເດ້ພີ່ນ້ອງນີ້ນະ ສາຍໝານນີ້ ເຫັນບໍ່ ຫອນມັນນີ້ ມີທາງເຂົ້າ ຫອນມັນໃຫຍ່ພີ່ນ້ອງ ຫອນໃຫຍ່ ຫອນໜາ. ຂັນແລ້ວໄດ໋ນີ້ ຈະລີດຈິກ ຈະລີດຈິກຕອນເຊົ້ານະ. ໂອ້ ມຶງຄືຫ້າວແຕ່ນ້ອຍແທ້. ນີ້ ພໍ່ມັນເປັນສາຍໝານພີ່ນ້ອງເອີຍ ໝານໄດ໋ ໄປຕໍ່ກໍໄດ້. ບໍ່ລັກ ຮູ້ ເພາະແນວໄກ່ເຮົາເຄີຍຈັບຫຼິ້ນເດ້ ລ້ຽງເປັນພິເສດເລີຍ ບໍ່ໃຫ້ປົນກັບໝູ່ອີກໂຕນີ້ຮະ. ອ່ະ ລົງມຶງ ລົງແລ້ວໄໝ ບໍ່ຍອມລົງແຕ່ແຂນອີກ. ຫອນມັນຄັກໃດ໋ ທາງໃນຫອນມັນ. ແລະຍັງມີອີກສາມໂຕຢູ່ໃນຄອກ ໄປເບິ່ງພີ່ນ້ອງ. ນີ້ ສາມໂຕນີ້. ກຳລັງເປັນໄວລຸ້ນ. ຍັງບໍ່ໄດ້ປ່ອຍມັນເດ້ ຍັງເຊົາ ແຕ່ວ່າຊິປ່ອຍລະ. ໃຫຍ່ແລ້ວເພິ່ນ ແຕ່ກ່ອນກໍຮູ້ຄືກັນແຫຼະ ດຽວນີ້ບໍ່ໄດ້ສູ້ຈັບມັນແລ້ວ ມັນຢາກລັກ ບໍ່ໄດ້ຈັບມັນດຸ. ອອກໄປເບິ່ງນອກ. ໂຕນີ້ບໍ່ຄັກປານໃດພີ່ນ້ອງ ມັນຫອນບາງ ຫອນມັນຈະບາງນະ. ນີ້ມີທາງຄືກັນ ຫອນມັນກໍໄດ້. ບໍ່ຂັນເນາະ ຄັນຫ້າວປານໃດ. ອັນນີ້ຄືໂຕທີ່ຄິດວ່າຊິໝານນີ້ແຫຼະ ມັນຄືວ່າຊິກວ່າໝູ່ແດ່ ແຕ່ສ່ວນສອງໂຕນີ້ນີ້ ຄືຊິບໍ່ປານໃດ ມັນບໍ່ຄັກຄືໂຕນັ້ນເນາະ ໂຕທີ່ເຂົ້າໂຄ້ງຢາກລັກເດ້ພີ່ນ້ອງເອີຍນະ. ຕ້ອງຄ່ອຍເດ້ ຄ່ອຍເຂົ້າໄປຫາເພິ່ນ ເພິ່ນຈັ່ງຊິໃຫ້ຈັບ. ຕັ້ງຂາວໂຕນີ້ນະ. ຕັ້ງຂາວ ຫອນກ້ຽງ ນີ້. ເອົ້າ ໄປໄລ່ຈິກກັນດິ. ບໍ່ຂັນມື້ນີ້ ປົກກະຕິຕອນເຊົ້ານີ້ຊິຂັນດີຄືຫຍັງ. ໄປ ແຮ່ງໄປຫາກິນຊະ. ຢູ່ໃນໄຮ່ໃນນາພີ່ນ້ອງເອີຍ ບໍ່ໄດ້ຢູ່ໃນບ້ານໃນເມືອງດອກ ເປັນລະດູເຮັດໄຮ່ເຮັດນາຢູ່. ທຳມະຊາດ ຄຶ້ມຟ້າຄຶ້ມຝົນ ຝົນຕົກກໍດີດີ ຄູ່ມື້ນີ້ນະ ຕົກຕະຫຼອດເລີຍ. ຕ້ອງຫາດຳໄຮ່ດຳນາ ເຮັດໄຮ່ເຮັດນາກ່ອນ ຫາຄາດໄຮ່ຄາດນາກ່ອນ ພີ່ນ້ອງເອີຍເນາະ. ດ້ານທາງນີ້ກໍສວນຢາງ ດ້ານທາງນີ້ສວນຢາງ ແຕ່ວ່າຊິພາພີ່ນ້ອງໄປປ່ອຍໄກ່ອີກກ່ອນ. ໄກ່ຄອກນີ້ນີ້ເປັນໄກ່ຕໍ່ ໄດ້ສຽງຂັນມັນ. ໄກ່ທາງນັ້ນນີ້ຊິເປັນໄກ່ທຳມະດາ. ເຮີ້ຍ ລືມເຂົ້າ ເອົາເຂົ້າກ່ອນ. ເຂົ້າກິນມັນກະຊິເປັນເປືອກກັບເຂົ້າສານປົນກັນນະ. ນີ້ ເອົາເຂົ້າໄປໃຫ້ມັນກິນກ່ອນ. ກະຊິບໍ່ເກືອເບິດບາດດຽວດອກ ເກືອເບິດບາດດຽວກະເປືອງຕາຍເລີຍ. ເຂົ້າສານກັບເຂົ້າເປືອກປົນກັນ ເອົາໄປເກືອໄກ່ ອີກຄອກໜຶ່ງ. ໄກ່ມີສອງຄອກສາມຄອກ ແຕ່ວ່າຄອກນີ້ນີ້ຊິເປັນໄກ່ແບບທົ່ວໄປ. ໄກ່ທົ່ວໄປຄືໄກ່ຕໍ່ແດ່ ໄກ່ໂອກຫັ້ນນະ ໄກ່ໂຕມັນເປັນຄືໄກ່ຕີນີ້ນະພີ່ນ້ອງ. ສຽງໄກ່ປ່າກໍຢູ່ປ່າພຸ້ນ ສຽງກຣາໆໆ ມັນໄລ່ກັນ ມັນປົບຊະ. ໄກ່ປ່າກໍມີຫຼາຍພີ່ນ້ອງ ຢູ່ເຫຼົ່ານີ້. ພຸ້ນ ຫົວຈີຂະຫຍະຢູ່ ຄອກນີ້ກໍໄດ້. ມັນຄືວ່າແຫຼະ ໄກ່ຕໍ່ນີ້ມັນ ໄກ່ມັນບໍ່ໃຫຍ່ພີ່ນ້ອງເອີຍ ໄກ່ນ້ອຍ ມີແຕ່ຂົນຫັ້ນນະ. ບາດເວລາເຮົາຄົວກິນນີ້ ໂຕມັນນ້ອຍໆ ຄິດວ່າຊິຢ່າລ້ຽງລະ ຊິລ້ຽງປະເພດໄກ່ແບບທຳມະດາ ໄກ່ຕີໄກ່ຫຍັງນີ້ນະ ນະ ມັນໃຫຍ່ແຕ່ຂົນ ແຕ່ໂຕພັດບໍ່ໃຫຍ່. ນະ ໄປ ເຂົ້າ ເຂົ້າ ເຂົ້າ. ເຮີ້ຍ ຢ້ານຮອດເຈົ້າຂອງເກືອເຂົ້າຄູ່ມື້. ໄກ່ຄອກນີ້ໄກ່ທົ່ວໄປ ມີໄກ່ໂອກໄກ່ຕໍ່ນີ້ ນີ້ພໍ່ເພິ່ນ. ລ້ຽງປົນກັນ ມັນໃຫຍ່ເລີຍ. ໄກ່ຕໍ່ກັບໂຕນີ້ຈັກເພິ່ນເປັນຫຼັງອ່ອງຊີ້ ໄກ່ແມ່ໃໝ່ຊີ້ ມັນບໍ່ແຂງແຮງ. ຄັນຊິເອົາກະ ຄັນຊິເອົາເຮັດໄກ່ຕໍ່ກະພຸ້ນແຫຼະ ຕໍ່ທີສອງທີສາມໄປຈັ່ງຊັ້ນ. ຄັນວ່າເປັນໄກ່ແມ່ຫົວສາວນີ້ ລູກມັນບໍ່ແຂງແຮງ ລູກມັນມີແຕ່ແນວເປັນໄປແນວນີ້ແຫຼະນີ້ ຄືໄກ່ໂຕນັ້ນຫຼັງອ່ອງຊີ້ ເປັນກະດອກກະແດກ. ກໍບໍ່ຫຼາຍ ພີ່ນ້ອງເອີຍ ປະມານຫວ່າງ 30 ປາຍ 30 ປາຍ ຫຼື 40 ນີ້ແຫຼະ ບໍ່ໄດ້ນັບມັນ ແຕ່ວ່າລັກຕາຍໄປນຳກໍມີ ກໍບໍ່ຈັກ. ເດ້ ຈຸໄກ່ຕໍ່ກະຢູ່ນີ້ແຫຼະ. ໂອ້ຍ ເປັນຫວັດ ຝົນຕົກ ແຂ່ງຝົນດຳນາ. ບໍ່ຄັກປານໃດໄກ່ຄອກນີ້ນີ້ ນີ້ ໂຕນີ້ນະ ມັນເຫງົານະ. ແລ້ວກໍຊິເຂົ້າມາກິນເຂົ້ານຳໝູ່. ກໍບໍ່ເຖິງຂັ້ນວ່າລັກດອກ ອັນນີ້ເຄີຍຈັບເອົາໄປຂ້າກິນແລ້ວມັນຢ້ານ. ໄປ ບັດນີ້ໄປເຮັດວຽກກ່ອນ. ໂອ້ ທົ່ງນາກໍຢູ່ພຸ້ນແຫຼະ ຢູ່ພຸ້ນແຫຼະ. ໂອ້ ຕົວເຫງົານະຍັງຢູ່. ຈັກມັນເປັນຫຍັງ ມັນແຄ້ນເຂົ້າບໍ່ ຫຼືແນວໃດ ຈະລໍຈອກຢູ່. ໄປເບິ່ງກ່ອນ. ມັນຍັງລັກຢູ່ເດ້ ຢູ່ນີ້. ເບິ່ງທ່າຄືຊິບໍ່ຕາຍ. ຢ່າມັນ. ພໍຕົວນີ້ແຫຼະພີ່ນ້ອງເອີຍ ສວາຍແລ້ວ ປະມານ 6-7 ໂມງແລ້ວນີ້ ໄປຫາເຮັດວຽກກ່ອນ. ໂອເຄເນາະ ບາຍບາຍເດີ.